ໂດຍ ສະບາຍດີພີ່ນ້ອງທຸກຄົນເນາະ, ມື້ນີ້ມາຢູ່ກັບເກດ ກັບຊ່ອງສອງອ້າຍນ້ອງໄທລາວທຸກຄົນ. ມື້ນີ້ເກດໄດ້ມາຢູ່ທີ່ເຮືອນອ້າຍໄພເນາະ, ຄືວ່າເກດກັບອ້າຍໄພວາງແຜນຈະໄປຊອກຂອງກິນທຸກຄົນ, ແຕ່ວ່າດຽວນີ້ນີ້ເອົາປາມາໃຫ້ໄພເຮັດກ້ອຍໃຫ້ກິນທຸກຄົນນີ້. ສະບາຍດີໄພ. ສະບາຍດີ ສະບາຍດີ. ເດ້ ນີ້ຈະມາເຮັດກ້ອຍປາເນາະມື້ນີ້ເນາະ. ນີ້ ເຮົາຈະເອົາແຕ່ຊີ້ນທາງຫຼັງເນາະທຸກຄົນ. ປາເກັບຕຶກເບັດມື້ກ່ອນເນີ້ຍ ໃຫ້ໄພຄົວປາໄປທຸກຄົນ. ສ່ວນເຮົານີ້ມາແວະເບິ່ງອັນອົ້ນນ້ອຍ ອົ້ນບໍ່ນ້ອຍເຮົາດີກວ່າ ມັນບໍ່ນ້ອຍແລ້ວ ບໍ່ໄດ້ເບິ່ງດົນລະອົ້ນນີ້. ໄຂ່ຝາໄຂ່ຫຍັງນີ້ ຢູ່ໃສ ຢູ່ໃສລູກ ຢູ່ໃສ? ໂອ້ຍ ຂົດອຸ້ມລຸ້ມອຸ້ມລຸ້ມຢູ່ພຸ້ນ ເຫັນບໍ່ນີ້ທຸກຄົນ? ໂອ້ ຕະປູປອມຂຶ້ນເວີຍ ປອມຂຶ້ນຢູ່ແມ່ນບໍ່ໂຕນີ້? ບໍ່ປອມຂຶ້ນນະ ຕະປູນະ ຕະປູຍັງນ້ອຍນະເນາະ. ຕະປູນ້ອຍ ຂອກນີ້ມັນອັນນັ້ນນະ ມັນຢາກມືດເນາະ ກ້ອງບໍ່ຄ່ອຍເຫັນປານໃດ. ນີ້ເຫັນບໍ່ນີ້? ໂອ້ ໂຕນີ້ບັກໃຫຍ່. ເບິ່ງແມ່ນໂຕແມ່ ຕຸ້ຍ ໆ. ປາໂທ້ ມັນຢືນສອງຂາຢູ່ດູນີ້. ໂຕຜູ້ແຫຼະໂຕນັ້ນນະ. ໂຕຜູ້ມັນໂຕຢືນມັນນະ ສາຍຢືນມັນ. ໂອ້ ໂຕນັ້ນກໍຢືນ ຢືນຢູ່. ໂຕບັກໃຫຍ່ແລ້ວທຸກຄົນ ອົ້ນເຮົາ. ສາຍຢືນ. ດີແຕ່ມີອັດນີ້ເນາະ. ອົ້ນເຮົາບັກໃຫຍ່ແລ້ວທຸກຄົນ ແຕ່ວ່າອ້າຍໄພວ່າມັນຍັງບໍ່ທັນພ້ອມອັນນັ້ນເທື່ອ ມັນຍັງບໍ່ທັນພ້ອມທີ່ຈະປະສົມພັນເທື່ອ. ນີ້ໄພຄົວປາໄປ ເຮັດກ້ອຍປາກິນ ກິນເຂົ້າທ່ຽງ ແລ້ວກໍຊິພາກັນອອກໄປຊອກຂອງກິນເນາະທຸກຄົນເນາະ. ມັນມີໄຂ່ບໍ່ດັອກເຕີ? ມີບໍ່? ໂອ້ເດ້ ພໍດີມີໄຂ່ເຕັມທ້ອງທຸກຄົນ. ໂອ້ ໄຂ່ເຕັມທ້ອງເລີຍ. ໂອ້ ໄຂ່ມື້ນີ້ເອາະໄດ້ຕົວະດັອກເຕີ? ແກງ ແກງເລີຍຫວາ? ໂອ້ ໄຂ່ບັກຫຼາຍ ມັນຊິແຊບຊິນົວຢູ່ບໍ່ດັອກເຕີ? ບໍ່ຈົກອອກມາເອາະເອົາ. ໂອ້ ໜ້ອຍດຽວນະ. ຕົວດຽວກໍລະໂຕກັນ. ນີ້ເນາະ ເບິ່ງອຸປະກອນທຸກຄົນ ມື້ນີ້ຊິພາໄປດຳປາເນາະ ດຳປາຕອນປະມານຢາກແລງໆຈັກໜ່ອຍ ຊິພາໄປດຳປາທຸກຄົນ. ອຸປະກອນກໍມີນີ້ ເກດກຽມຂ້ອງມາ ຂ້ອງໃສ່ປາ ໂຕນີ້ສານເອງ ຂີ້ລ້າຍ ຂີ້ລ້າຍຈັກໜ່ອຍ. ແລ້ວກໍໂຕນີ້ແມ່ນບໍ່ອ້າຍໄພ ເກັບອຸປະກອນໄວ້ເນາະ. ໂຕນີ້ແມ່ນປືນອ້າຍໄພ ລາວໃຫ້ລາວເຮັດລູກຈຸ້ມນ້ອຍໆທຸກຄົນ ເພາະວ່າປາມັນໂຕນ້ອຍ. ບ່ອນເຮົາໄປຊຸດແລ້ວນີ້ປາມັນໂຕຢາກນ້ອຍ ກໍເລີຍວ່າໃຫ້ລາວເຮັດໂຕນ້ອຍໆນີ້ໄປ. ແດງ ໄປໃດ? ໄປໃດ? ຈື່ເສີຍທຸກຄົນ ມັນຈື່ ບໍ່ໄດ້ມາເບິ່ງດົນແລ້ວ ໝາກໍຍັງຈື່ຄົນນີ້ຄືເກົ່າ. ດຽວນຶກຖ້າແຕ່ງກິນ ກິນເຂົ້າທ່ຽງນຳກັນທຸກຄົນ ໃຫ້ໄພຈັດເມນູກ້ອຍປາສູ່ກິນ. ເອົາເນາະ ເບິ່ງອ້າຍໄພເຮັດຂອງກິນກັນ. ນີ້ອ້າຍໄພຄົວປາຮຽບຮ້ອຍແລ້ວຕອນນີ້. ຄັ້ນບັກນາວໄວ້ກ່ອນບໍ່ອ້າຍ? ໃສ່ບັກນາວກ່ອນ. ມັນມັກສຸກກໍຄົວ ມັກສຸກກໍເລີຍ ແລ້ວແຕ່ ຍັງແຄ່ຍາມເນາະ. ສົ່ງອາຈານໝົດແລ້ວ. ອອກຈາກໂຮງຮຽນກໍລືມໝົດແລ້ວ. ເຮົາຄັ້ນບັກນາວໄວ້ ບີບບັກນາວໄວ້ ຫັນໆ. ດຽວທຸກທ່ານເບິ່ງໜ້າຕາກ້ອຍປາສີມືອ້າຍໄພເນາະ. ບໍ່ມີອັນນັ້ນລະ ຄືກ້ອຍສຸກນີ້ລະ ຄືກ້ອຍສຸກເລີຍຫວາ? ເປັນຜັກມຸນເລີຍ. ໂອເຄເນາະທຸກຄົນ ທຸກທ່ານກິນເຂົ້ານຳກັນທຸກຄົນ. ເບິ່ງໜ້າຕາ ເບິ່ງໜ້າຕາ. ໂອ້ ໂທ້ໆ ແຕ່ແຊບຄັກນີ້. ຮຽບຮ້ອຍແລ້ວນີ້. ໂອເຄໄໝ? ຍັງແກງກໍໄດ້ ເປັນຈັ່ງໃດ? ແກງກໍຮຽບຮ້ອຍເດ້ ເຮັດນຳກັນເນາະ. ເຂັ້ມບໍ່? ພໍດີແລ້ວ ພໍດີແລ້ວ. ແຊບຢູ່ທຸກຄົນ. ແອບຊິມເບິ່ງເອົາ. ອັນນີ້ເອົາເຜັດປ່ນໃສ່ເປັນແຈ່ວໄດ້ນີ້. ເນາະ ປະສົມ. ຄັກແລ້ວ ຄັກແລ້ວ. ນີ້ມາ ຖ້ວຍນີ້ມາ. ເອີ ເປັນແຈ່ວສົ້ມ ແຈ່ວສົ້ມນີ້. ຄັກແທ້ ຄັກແທ້. ສຸດຍອດບາດນີ້. ແລ້ວກໍກິນແລ້ວແຫຼະບາດນີ້. ພໍດີຈານໜຶ່ງ ຖ້ວຍໜຶ່ງພໍດີ. ພໍດີກິນສອງຄົນ. ໂອ້ ຕົວນີ້ກາຍທີ່ຖ້ວຍຕົວນີ້. ໂອເຄ ຕັກໄຂ່ໄວ້ໃຫ້ອີນາງຕິ. ໂອ້ ມັນກິນນະ ຕົວປາແລ້ວເລີຍ. ຂອງພີ່ກິນ. ໂອເຄ ທຸກຄົນ ໄປກິນເຂົ້ານຳກັນໄປ. ເອີ ເຮົາເອົາບີບເອົາ ບີບອອກ. ມາພີ່ນ້ອງ ກິນເຂົ້ານຳກັນ ກິນເຂົ້າເດີ ກິນເຂົ້ານຳກັນ ກິນເຂົ້າເດີ ແລ້ວ ກໍຊິອອກເດີນທາງເນາະທຸກຄົນເນາະ ອອກເດີນທາງອອກໄປໂຂງແຮ່ ໂຂງແຮ່ ໂຂງແຮ່. ລົດປາຕ້ອງເຜັດ. ໂອ້ ລືມຊອຍແຕງກັບເອີຍ. ຊິມແຈ່ວນະ ດຽວນີ້ໜ້າສົນໃຈ. ຄັກໆ. ກ້ອຍປາ. ໄຂ່ເຕັມເລີຍນະ. ເອົາຫຍັງອ້າຍ? ບໍ່ພາກເລີຍ ບໍ່ກັດເລີຍບໍ່? ພາກເອົາ ພາກເອົາ. ມາກິນເຂົ້າແລ້ວອອກເດີນທາງ ລອງເດີນທາງພ້ອມກັນ. ໄປພີ່ນ້ອງ ຕອນນີ້ກິນເຂົ້າກິນນ້ຳ ກຽມເຄື່ອງອອກເດີນທາງ. ກຽມເຄື່ອງອອກເດີນທາງໄປໂຂງແຮ່. ຂໍມັດອຸປະກອນກຽມເຄື່ອງກັນເນາະທຸກຄົນເນາະ. ເບິ່ງກະເປົາອ້າຍໄພນີ້ຟຸ້ງຟິ້ງຂະໜາດ ສີ່ບົວ. ຂີ້ສະໜິມເກາະເຕັມ. ບໍ່ລືມກາກລືມຫຍັງຕິ? ກາກບໍ່ລືມ. ເຊັກເບິ່ງເຄື່ອງດີ ໆ. ກາກຄົບ ໄຟສາຍ ໄຟສາຍຄົບ ໄຟສາຍ ໂອເຄ ຄົບ ໂອເຄ. ດຽວເອົາເຄື່ອງອອກໄປທາງນີ້ເນາະ ດຽວພາອອກໄປທາງນີ້. ເຄື່ອງ. ເທຢູ່ອັນນັ້ນ ບໍ່ລົດຂ້ອຍເດີ ເທຢູ່ບໍ່ລົດ. ກຽມໂຕອອກເດີນທາງ. ເອີຍ ເດີນທາງຄ່ອນຂ້າງໄກຈັກໜ່ອຍ ບໍ່ຄ່ອນຂ້າງໄກເລີຍນະ. ຮຽບຮ້ອຍ ໄປເດີນທາງນີ້ ອອກເດີນທາງຕອນນີ້ ທາງບ້ານອ້າຍໄພນີ້ໂຫດຂະໜາດ. ນ້ຳໃກ້ຊິມາແລ້ວແມ່ນບໍ່? ອອກນີ້ໄດ້ແລ້ວ ໂອເຄເລີຍແມ່ນບໍ່? ລຽບແທກທາງລົດໄຟໄປເນາະ ໄດ້ຢູ່. ພຸ້ນນະ ຕົວແຍ່ນະ ເຊັດ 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 ຕົວແຍ່ນະ. ສະບາຍເລີຍແມ່ນບໍ່? ດຽວໄປດຶກຖ້າຢູ່ທາງໜ້າເດີ. ມາຂຶ້ນເລີຍຊະ ໄປເລີຍກໍໄດ້. ທາງໜ້າບໍ່ເປັນຫຍັງດອກ ຂຶ້ນເລີຍກໍໄດ້ ຂຶ້ນເລີຍກໍໄດ້. ແດງເລີຍ ແດງເລີຍນຳກົ້ນຫັ້ນ. ໄປໜ້ອຍບໍ່ໄດ້ຂຶ້ນເນາະ ເທົ່ານັ້ນລະ. ດຽວເບິ່ງໃຫ້ມັນໝອງໄດ້ນີ້. ໂອ້ ນ້ຳເລີຍ ຈືດໄປ ລົງມືແລ້ວກໍເລີ່ມໄດ້ນີ້. ສະບາຍດີທຸກຄົນ ຕອນນີ້ຮອດນ້ຳແລ້ວທຸກຄົນ. ອ້າຍໄພລົງໄປສຳຫຼວດກັນລະ ຄວງແຫບາດໜຶ່ງແລ້ວ. ອ້າຍໄພດຳຍິງເນາະ. ນ້ຳໃສດີທຸກຄົນ ໃສດີເດີ ໃສປິ້ງ ປິ້ງ ປິ້ງເລີຍ. ເມື່ອກີ້ລາວຍິງໄດ້ໂຕໜຶ່ງ. ດຽວເຮົາໄປເບິ່ງແຫດີກວ່າ ລາວເວົ້າວ່າປາຍັງຢູ່ໃນແຫຢູ່. ແຫລາວຂວງປະໄວ້ຫັ້ນ. ດຽວດຶກຖ້າ ເກດຂໍອະນຸຍາດລ້າງກາກກັນເດີ ລາວລົງໄປນຳກັນເນາະ. ເອີ ເອົາແນວໃດ ຈຸດທີ່ຈະທຳການຈວດ ຈວດ. ໂອ້ ແລ້ວເຫັນ ເອີຍ ນີ້ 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 ມີຢູ່ ມີຢູ່. ໄດ້ປາກຈາດໂຕໜຶ່ງ. ຄ່ອຍຄວງໄປ. ປາກຈາດ ນີ້ປາກຈາດ ນີ້ປາກຈາດ. ໂອ້ຍ ໄດ້ແຕ່ໂຕດຽວ. ຫຼາຍ ເອົາພໍປີ້ງ. ພີ່ນ້ອງ ເກດຈະພາທຸກຄົນມາເບິ່ງປາເວລາຖືກແຫເນາະ. ປາເວລາຖືກແຫມັນຈະລອຍໄປລອຍມາແບບນີ້ແຫຼະນີ້. ມັນຈະເປັນປານ້ອຍເນາະ ແລ້ວກໍອີກຢ່າງໜຶ່ງຫັ້ນ ແຫເຮົາມັນນັ້ນຢາກແຂງ ແລ້ວກໍປາມັນບໍ່ຕິດ ມັນບໍ່ເຂົ້າເພົາ ກໍເລີຍໄດ້ໄລ່ຄຸບແບບນີ້. ບໍ່ຊັ້ນເຮົາຮູດແຫມັນຈະອອກໝົດ ກໍຈະໄລ່ຄຸບກັນແບບນີ້ກັບອ້າຍໄພສອງຄົນນະ. ປາມັນຫຼາຍຢູ່ ແຕ່ວ່າມັນອອກໝົດເນາະ ເຮົາໃຊ້ເວລາດົນ. ໄປຄຸບໄປ ຈັບ. ເປັນປາຈາດ. ໂອ້ຍ ຝົນຕົກ ຕົກ. ເປົ້າໝາຍປາຈາດນີ້ແຊບເລີຍ. ໂອ້ ໄຂ່ໝົດແລ້ວປານະ. ອອກເດ້ສອງສາມໂຕ. ອອກແລ້ວສອງສາມໂຕ. ເອີ ສອງໂຕ. ໃຫ້ໄພປົດປາ ແລ້ວກໍເອົາກ້ອນຫີນອອກກ່ອນທຸກຄົນ. ດຽວຊຸບຂວງອັນນີ້ແຫຼະ ໃຫ້ມັນໄດ້ນະ. ອອກແລ້ວເມື່ອກີ້. ຮະ? ອອກສອງໂຕຊ້ຳ. ນີ້ເນາະ ແຊບເດີປາຈາດນະ. ປາຈາດປີ້ງກິນ ແຊບຄືປາຄິງເລີຍ. ດຽວເຂົາໃຊ້ແຫໃຊ້ຫຍັງກັນທຸກຄົນ. ດຽວຈັກໜ່ອຍເຮົາຊິຂວງອີກ. ເອົາມາປອກ. ໃຫ້ດີຂາຍກໍໄດ້ ດຽວເກັບເອງ. ຫຼາຍຢູ່ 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 ປາທັງໝົດກໍໄດ້. ປາຄິງ. ໂອ້ ເຕີບຢູ່ບໍ່ນີ້. ໂອ້ຍ ຫຼາຍ ເບິດນ້ຳເລີຍ. ດຽວຂຶ້ນເຂົ້າຝັ່ງກັນໄປ ເຂົ້າຝັ່ງກ່ອນ ຂຶ້ນມາຢູ່ ຂຶ້ນມາອີກ. ໂອ້ຍ ກໍພູດອັນນີ້ແຕ່ເນາະ. ໂອ້ ປາຂຶ້ນມາພີ້ ເກດກະບອກ. ນີ້ໆໆ ນ້ຳມັນສູງເດ້ ໄທ. ເອີ ນ້ຳມັນສູງ ມັນຫາເຕັມທີ່. ເຮີ້ຍ ຂຶ້ນບໍ່ເຈາະພີ້ເດ້. ຕົກພໍດີ. ໂອ້ຍ ບໍ່ໄດ້ອອກບໍ່? ປາຢູ່ຈໍມີສາມສີ່ໂຕ ເຫຼືອໂຕດຽວຫັ້ນ. ປາຢູ່ຈໍມີສາມສີ່ໂຕ. ບໍ່ໄດ້ບີບຫົວເດີ ໂຕນີ້ ບີບໝົດນະ. ໂຕນີ້ບໍ່ໄດ້ບີບ. ປາຄິງ ອັນນີ້ແຊບນະ. ໂອ້ ຂອງແທ້ເນາະ ນີ້ປາຂອງແທ້ ປາແຊບນະ. ເອີ ໂອ້ ໄດ້ທັງໝາກຫີນ ໄດ້ທັງປາ. ສະໜາມ ມີແຕ່ໂຕໃຫຍ່. ໂອ້ ຂອງແທ້ ຂອງແທ້. ມ່ວນ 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 ຈັ່ງນີ້ນະ. ລືມນຸ່ງເສື້ອມາ ຄິດວ່າຈະເປັນຕາກ້ອງໃຫ້ໄປ. ຈ່ອຍມັນວ່າປາໄຂ່ໝົດລະ ມັນໄຂ່ໝົດແລ້ວ. ໂອ້ຍ ໄຂ່ ປາໄຂ່ໝົດລະ ເສຍດາຍເດ້. ຊຸດນັ້ນມາ ຊຸດນັ້ນກຳລັງ ຊຸດນັ້ນລອຍບໍ່ເປັນຈັກໂຕເລີຍ. ອັນນີ້ແຫຼມປານນີ້ກ່ອນເນາະ. ມາຈັ່ງເອົາ. ຜົນງານແຫເຮົາທຸກຄົນ ນີ້ຜົນງານແຫເຮົາ ນີ້ ກໍໄດ້ປະມານນີ້ ພໍໄດ້ປີ້ງ. ໂອເຄເນາະ ຄລິບນີ້ເກດຈະຂໍປິດຄລິບໄວ້ພຽງເທົ່ານີ້ກ່ອນທຸກຄົນ ແລ້ວກໍໄວ້ເຈີກັນຄລິບໜ້າເນາະ. ນີ້ຄລິບໜ້ານີ້ເຮົາຊິພາກັນດຳປາກາງຄືນ. ນີ້ບັນຍາກາດເນາະ ຕິດຕາມເດີວ່າ ການດຳປາກາງຄືນຂອງອັນເກດກັບອ້າຍໄພຈະເປັນແນວໃດ ຊິໄດ້ຫຼາຍຫຼືບໍ່ນີ້. ແຕ່ວ່າຕອນນີ້ນີ້ ສຳລັບໂຄງແຫເນາະ ໂຄງແຫໄວ້ປັ້ນແລງກໍໄດ້ປະມານນີ້. ດຽວຈະປີ້ງປານີ້ ປາຄິງນີ້ແຊບ ປີ້ງປາຄິງ ປີ້ງປາຈາດກິນ. ໂອເຄເນາະ ຂໍຈົບໄວ້ພຽງເທົ່ານີ້ທຸກຄົນ. ສຳລັບຄລິບນີ້ເກດກໍຂໍກ່າວຄຳວ່າສະບາຍດີເນາະ. ບາຍບາຍ.